ອດລະຫັດຄວາມສຳເລັດຈາກບໍລິສັດທີ່ສ້າງຜົນກຳໄລ 55 ປີຕໍ່ເນື່ອງກັນ. ປຶ້ມກິນເນສບຸກໄດ້ບັນທຶກກ່ຽວກັບປະຫວັດສາດ ແລະ ອາລິຍະທຳຂອງປະເທດຍີ່ປຸ່ນໄວ້ວ່າ ປະເທດຍີ່ປຸ່ນເປັນປະເທດທີ່ມີປະຫວັດສາດເກົ່າແກ່ຍາວນານທີ່ສຸດໃນໂລກ ແລະ ດຳລົງຄົງຢູ່ມາໄດ້ 2682 ປີ. ອົງຈັກກະພັດ ຫຼື ເຈົ້າຊີວິດ ນາລຸຮິໂຕະ ອົງປັດຈຸບັນແມ່ນລຸ້ນທີ 126 ທີ່ສືບເຊື້ອວົງຕະກຸນດຽວກັນມາເປັນໄລຍະເວລາຍາວນານ ແລະ ໝັ້ນຄົງທະນົງແກ່ນ. ໃນຂະນະທີ່ອັງກິດສະຖາປະນາປະເທດໄດ້ 950 ປີ, ອາເມລິກາໄດ້ 246 ປີ, ຈີນໄດ້ 73 ປີ. ເຖິງວ່າຈີນຈະມີປະຫວັດສາດຍາວນານ 3000 ຫາ 4000 ປີກໍຕາມ, ແຕ່ຍ້ອນການເຮັດສົງຄາມ ແລະ ການຍຶດອຳນາດຂອງຫຼາຍໆຊົນເຜົ່າ, ປີ 1949 ຈຶ່ງເຮັດໃຫ້ຊົນເຜົ່າຮັ້ນສາມາດລວບລວມປະເທດຈີນໄດ້. ເມື່ອເອີ່ຍເຖິງບໍລິສັດທີ່ດຳເນີນທຸລະກິດເກົ່າແກ່ຍາວນານເປັນປະຫວັດສາດຂອງໂລກ, ເປັນອັນດັບໜຶ່ງຂອງໂລກ, ແມ່ນບໍລິສັດຜະລິດ ຫຼືວ່າກໍ່ສ້າງວັດຍີ່ປຸ່ນ ແລະ ກໍ່ສ້າງບ້ານໂດຍການເຊື່ອມຕໍ່ໄມ້ໂດຍບໍ່ຕອກຕະປູ, ຊື່ບໍລິສັດຄົງໂງກິມິ ຢູ່ແຂວງໂອຊາກາ ປະເທດຍີ່ປຸ່ນ, ກໍ່ຕັ້ງໃນປີ 578, ປັດຈຸບັນດຳເນີນທຸລະກິດໄດ້ 1444 ປີ. ຜ່ານໂຄງການເຄເອຈຸກຸ ຢູ່ສະຖາບັນລາວຍີ່ປຸ່ນ, ຂ້າພະເຈົ້າໄດ້ມີໂອກາດໄປຢ້ຽມຢາມຫຼາຍໆບໍລິສັດ. ຜ່ານການຮຽນຮູ້ຈາກການໄປຢ້ຽມຢາມສະຖານທີ່ຕົວຈິງ, ຈາກປະສາດສຳຜັດທັງຫ້າຂອງຂ້າພະເຈົ້າສາມາດຮຽນຮູ້ໄດ້ ກໍຄື ບໍລິສັດຍີ່ປຸ່ນບໍ່ພຽງແຕ່ຈະເວົ້າເຖິງຍອດຂາຍ, ຜົນກຳໄລ ແລະ ຮູບແບບການດຳເນີນທຸລະກິດແລ້ວ, ສ່ວນຫຼາຍແມ່ນຈະເວົ້າເຖິງການປ່ຽນແປງສັງຄົມ, ການຊ່ວຍເຫຼືອສັງຄົມ, ການຊ່ວຍເຫຼືອຊຸມຊົນທີ່ຕົນເອງຢູ່, ການພັດທະນາສັງຄົມ, ຄຽງຄູ່ກັນກັບການສ້າງຄວາມດີ, ການເຮັດທຸລະກິດທີ່ດີເປັນສິ່ງທີ່ສຳຄັນ, ບໍ່ວ່າຈະເປັນການຮູ້ບຸນຄຸນ, ຄຸນນະທຳ, ການສ້າງຄວາມສຸກໃຫ້ພະນັກງານ ແລະ ການສ້າງຄວາມສຸກໃຫ້ລູກຄ້າທີ່ໄປເໜືອກວ່າຜົນກຳໄລ. ມີບໍລິສັດໜຶ່ງທີ່ຂ້າພະເຈົ້າປະທັບໃຈຫຼາຍ. ບໍລິສັດນີ້ຕັ້ງຢູ່ເມືອງໂອກາວາ ແຂວງຟຸກຸໂອກະ. ມີຍອດຂາຍປະມານ 130 ລ້ານຫຼຽນຕໍ່ປີ, ມີພະນັກງານປະມານ 500 ກວ່າຄົນ. ບໍລິສັດນີ້ມີຊື່ວ່າບໍລິສັດເຊກິເຟີນີເຈີ, ເປັນບໍລິສັດທີ່ຜະລິດ ແລະ ຈຳໜ່າຍເຟີນີເຈີ ຄ້າຍໆກັນກັບບໍລິສັດອີເກຍຂອງສະວີເດັນ, ຜະລິດເຟີນີເຈີຕັ້ງແຕ່ຕົ້ນນ້ຳເຖິງປາຍນ້ຳ. ຕັ້ງແຕ່ເປີດບໍລິສັດປີ 1968 ມາເຖິງປັດຈຸບັນ, ບໍລິສັດສ້າງຜົນກຳໄລຕໍ່ເນື່ອງກັນ 55 ປີເຕັມໆ ແລະ ສິ່ງທີ່ໂດດເດັ່ນກໍຄື ບໍລິສັດສ້າງຍອດຂາຍຍົກເຟີນີເຈີເປັນອັນດັບໜຶ່ງຂອງປະເທດຍີ່ປຸ່ນຕິດຕໍ່ກັນ 9 ປີເຕັມໆ. ຂ້າພະເຈົ້າປະທັບໃຈກັບຜູ້ກໍ່ຕັ້ງ ແລະ ປະທານບໍລິສັດ, ເພິ່ນຊື່ທ່ານ ຟູມິຮິໂກະ ເຊກິ. ເພິ່ນມີປັດຊະຍາບໍລິຫານທຸລະກິດ 13 ຂໍ້ ທີ່ເຮັດໃຫ້ບໍລິສັດເຕີບໃຫຍ່ ແລະ ຂະຫຍາຍຕົວ. ຂ້າພະເຈົ້າສາມາດຖອດຖອນສາມບົດຮຽນກ່ຽວກັບການບໍລິຫານຂອງເພິ່ນ. ຂໍ້ທີໜຶ່ງ, ການເຮັດວຽກຄືຄວາມສຸກສູງສຸດຂອງຊີວິດ. ປະທານ ຟູມິຮິໂກະ ເຊກິ, ຕອນເພິ່ນກໍ່ຕັ້ງບໍລິສັດໃໝ່ໆ ຕອນເພິ່ນອາຍຸ 24 ປີ ໃນປີ 1968, 30 ປີເຕັມໆ ທີ່ເພິ່ນເຮັດວຽກຕໍ່ເນື່ອງກັນທຸກໆມື້ ທຸກໆເວັນ, ມື້ລະປະມານ 19 ຊົ່ວໂມງ ໂດຍທີ່ບໍ່ມີມື້ພັກຜ່ອນເລີຍ. ປັດຈຸບັນເພິ່ນອາຍຸໄດ້ 79 ປີແລ້ວ, ແຕ່ເພິ່ນຍັງເຮັດວຽກທຸກໆມື້ ບໍ່ມີມື້ພັກຜ່ອນ. ມື້ວັນພັກ ມື້ວັນແດງ ເພິ່ນກໍບໍ່ໄດ້ພັກຜ່ອນ, ເພິ່ນເຮັດວຽກມື້ລະ 16 ຊົ່ວໂມງ. ເພິ່ນຕັ້ງປະຕິພານກັບຕົວເອງວ່າ ຈາກນີ້ຕໍ່ໄປເພິ່ນຈະເຮັດວຽກໄປຂ້າງໜ້າອີກຕື່ມ 50 ປີເຕັມໆ. ຕອນເພິ່ນອາຍຸ 129 ປີ ເພິ່ນຈຶ່ງຄ່ອຍບຳນານ. ທຸກໆເຊົ້າເພິ່ນຈະລຸກຂຶ້ນມາຕອນ 5 ໂມງເຊົ້າ ມາຫັດກາຍະບໍລິຫານ, ມາໂປ້ມດິນ, ວິດພື້ນ, ນັ່ງ, ນອນ, ສະກວດຕ່າງໆ ແລ້ວກໍຢືນດ້ວຍສອງມືຂອງເພິ່ນ. ເພິ່ນຫັດກາຍະບໍລິຫານມາເປັນເວລາ 20 ປີເຕັມໆ. ຂ້າພະເຈົ້າໄດ້ແຮງບັນດານໃຈຈາກເພິ່ນຢ່າງເຫຼືອລົ້ນ. ສອງ, ການເປີດໂອກາດໃຫ້ພະນັກງານໄດ້ລົ້ມເຫຼວ. ເຊກິເຟີນີເຈີເປັນບໍລິສັດທີ່ມ່ວນຊື່ນໃນການເຮັດວຽກຫຼາຍ. ພະນັກງານທຸກໆຄົນຈະມີຄວາມຈູບເຈົ້າຫ້າວຫັນ, ພະນັກງານທຸກໆຄົນຈະມີຄວາມຮັກແພງສາມັກຄີກັນດີ, ພະນັກງານທຸກໆຄົນຈະມີສ່ວນຮ່ວມ, ບໍ່ຖືກກີດກັ້ນວ່າຕຳແໜ່ງຫຍັງ, ພະແນກຫຍັງ, ເຮັດວຽກຢູ່ສາຂາຫຍັງ, ວຸດທິການສຶກສາຫຍັງ. ຈາກຫຼັກການບໍລິຫານ 13 ຫົວຂໍ້ ມີຂໍ້ໜຶ່ງກ່າວໄວ້ວ່າ ຖ້າບໍ່ມ່ວນບໍ່ແມ່ນວຽກ, ເຮັດໃນສິ່ງທີ່ຮັກ, ລົ້ມເຫຼວໄປໂລດ, ເຮັດສຸດໃຈໂລດ, ມີຫຍັງປະທານບໍລິສັດຮັບຜິດຊອບເອງ. ປະ ປະທານບໍລິສັດເພິ່ນຊິເປີດໂອກາດໃຫ້ພະນັກງານທຸກໆຄົນໄດ້ເຮັດສິ່ງໃໝ່ໆ, ໄດ້ລົ້ມເຫຼວເພື່ອຮຽນຮູ້ໃນຜົນສຳເລັດ ແລະ ການເຕີບໃຫຍ່. ມີບາງໂຄງການລົ້ມເຫຼວເຖິງ 1 ລ້ານຫຼຽນ, ແຕ່ວ່າເພິ່ນຍັງເປີດໂອກາດໃຫ້ພະນັກງານຄົນເກົ່າໄດ້ເຮັດໂຄງການອັນເກົ່າເພື່ອໃຫ້ປະສົບຜົນສຳເລັດ. ເພິ່ນຈະບໍ່ເຄີຍຈົ່ມ ແລະ ບໍ່ເຄີຍຮ້າຍໃຫ້ພະນັກງານເລີຍ, ຍ້ອນພະນັກງານທຸກໆຄົນເປັນຄົນທີ່ວ່າເກັ່ງ, ເປັນຄົນທີ່ວ່າສະຫຼາດ, ໄອເດຍໃໝ່ໆ, ຄວາມຄິດສ້າງສັນໃໝ່ໆ, ແບຣນດິ້ງໃໝ່ໆ ແລະ ໂຄງການໃໝ່ໆທີ່ສ້າງຜົນກຳໄລໄດ້ຢ່າງມະຫາສານນັ້ນ ເກີດຂຶ້ນຈາກຄວາມຄິດຂອງພະນັກງານ ແລະ ການຢາກເຮັດຂອງພະນັກງານນັ້ນເອງ. ຂໍ້ສາມ, ພະນັກງານທຸກໆຄົນຄືຄູສອນຂອງປະທານບໍລິສັດ. ໃນຫຼັກການບໍລິຫານ 13 ຫົວຂໍ້ ມີຂໍ້ໜຶ່ງກ່າວໄວ້ວ່າ ພະນັກງານທຸກໆຄົນຄືຄູສອນຂອງປະທານບໍລິສັດ. ຂໍ້ມູນ, ຄວາມຮູ້ ແລະ ຄຳເຫັນຂອງພະນັກງານ ຄືແຫຼ່ງສ້າງຄວາມສີວິໄລຂອງບໍລິສັດ. ປະທານບໍລິສັດເພິ່ນຈະມີຄວາມນອບນ້ອມຖ່ອມຕົວຫຼາຍ. ນອກຈາກເພິ່ນຈະມີຄວາມສາມາດໃນການຈື່ຊື່ພະນັກງານທຸກໆຄົນໄດ້ 500 ກວ່າຄົນແລ້ວ, ທຸກໆມື້ເພິ່ນຍັງໄປລົງສະຖານທີ່ເຮັດວຽກຈິງ, ໄປຢ້ຽມຢາມສາຂາຕ່າງໆ, ພະແນກຕ່າງໆ ເພື່ອຂໍຄຳຄິດຄຳເຫັນ, ຂໍບົດຮຽນໃໝ່ໆ ແລະ ຮຽນຮູ້ໃໝ່ໆຈາກພະນັກງານແຕ່ລະຄົນ ເພື່ອເອົາກັບຄືນມາພັດທະນາ, ປັບປຸງ, ແກ້ໄຂ, ປ່ຽນແປງ, ເຮັດໃຫ້ບໍລິສັດເຕີບໃຫຍ່ ແລະ ກ້າວໜ້າຂຶ້ນໄປເລື້ອຍໆ. ຂ້າພະເຈົ້າສາມາດຮຽນຮູ້ໄດ້ຈາກເພິ່ນນັ້ນກໍຄື ຍິ່ງສູງກໍຕ້ອງຍິ່ງຖ່ອມຕົວ, ຍິ່ງສູງກໍຕ້ອງຍິ່ງຮຽນຮູ້ຈາກຜູ້ອື່ນ. ຂ້າພະເຈົ້າຈະນຳເອົາປັດຊະຍາພະນັກງານທຸກໆຄົນຄືຄູສອນຂອງປະທານບໍລິສັດ ໄປໝູນໃຊ້ໃນອົງກອນຂອງຂ້າພະເຈົ້າໃຫ້ເກີດດອກອອກຜົນ. ຂ້າພະເຈົ້າຂໍສະຫຼຸບສາມເຄັດລັບໃນການບໍລິຫານຈາກເຊກິເຟີນີເຈີ. ໜຶ່ງ, ການເຮັດວຽກຄືຄວາມສຸກສູງສຸດຂອງຊີວິດ. ຕ້ອງສ້າງໃຫ້ພະນັກງານທຸກໆຄົນມ່ວນຊື່ນໃນການເຮັດວຽກ. ສອງ, ການເປີດໂອກາດໃຫ້ພະນັກງານໄດ້ລົ້ມເຫຼວເພື່ອກ້າວໄປສູ່ຄວາມສຳເລັດ. ສາມ, ພະນັກງານທຸກໆຄົນຄືຄູສອນຂອງປະທານບໍລິສັດ. ຖ້າພວກທ່ານຄິດວ່າຄລິບນີ້ມີປະໂຫຍດ, ກະລຸນາກົດໄລກົດແຊ ເພື່ອໃຫ້ເກີດພະລັງແຫ່ງການແບ່ງປັນ, ເພື່ອໃຫ້ຄູເຊັງໄດ້ມີກຳລັງໃຈໃນການສ້າງຄລິບຕໍ່ໆໄປອີກດ້ວຍ. ຂໍຂອບໃຈ.